ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຮ້ານພອນແພນດ້າແທັດທູເນາະ. ມື້ນີ້ນັກຮຽນສອງຄົນສັກໃຫ້ກັນ ກ່ອນຈະຈົບກັບບ້ານເນາະ ກໍສັກໃຫ້ກັນເພື່ອປະລອງສີມື. ນັກຮຽນຜູ້ຈັບໄດສັກຢູ່ນີ້ຊື່ນິດ ມາຈາກຜົ້ງສາລີ, ສັກໃຫ້ນັກຮຽນຊື່ສຸກ ມາຈາກແຂວງອຸດົມໄຊ. ຫຼັງຈາກທີ່ຮຽນມາໄດ້ເດືອນປາຍ, ອາຈານກໍໃຫ້ນັກຮຽນສັກຄົນແທ້ ເພື່ອໃຫ້ນັກຮຽນຮູ້ວ່າສັກໜັງທຽມເປັນແນວໃດ, ສັກຄົນເປັນແນວໃດ ແລະ ລາຍນີ້ກໍເປັນລາຍທີສອງຂອງນັກຮຽນທີ່ສັກຄົນແທ້. ຖືວ່ານັກຮຽນຄົນນີ້ຮູ້ທັກສະ ແລະ ວາງມືໃນການສັກໄດ້ດີ ແລະ ນັກຮຽນທຸກຄົນທີ່ມາຮຽນນຳຮ້ານຊ່າງພອນ ກ່ອນຈະຈົບກັບໄປ ຊ່າງຈະໃຫ້ສັກຄົນແທ້ ແລະ ເມື່ອເວລາຜ່ານໄປ ລາຍກໍສຳເລັດໄປເປັນທີ່ຮຽບຮ້ອຍ. ໂຕນີ້ຈະເປັນງານຂາວດຳເນາະ, ເປັນງານດອກໄມ້ ເຊິ່ງວ່ານັກຮຽນນິດຄົນນີ້ເນາະ ສັກໃຫ້. ສຳລັບຄົນໃດທີ່ຢາກຮຽນສັກລາຍ ຫຼືວ່າແກະລາຍ ເຕີມສີລາຍເນາະ ສາມາດທັກຫາຊ່າງໄດ້.